ເອົາ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານນ້ອງໄກ່ທອງຄືເກົ່າເນາະ. ປາດ ສະບາຍດີເດີ ສະບາຍດີ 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 ສະບາຍດີ. ພາກັນເຮັດຫຍັງອັນນີ້ຫາ? ຍັງໜາວຢູ່ບໍ່? ໂດຍ. ແມ່ນບໍ່ ຄືວ່າອາກາດຮ້ອນໆໃນມື້ນີ້? ບໍ່ໄດ້ໜາວ ໜາວ ຄືໜາວ ເນາະ ຍັງໜາວຢູ່ເນາະ. ໂອ້ ເປັນໄຂ້ດີແລ້ວ. ໂດຍ. ອໍ ດີແລ້ວ. ອັນນີ້ເດ້ສະ ເປັນໄຂ້ບໍ່ລູກ? ເປັນໄຂ້ບໍ່ເຈົ້າ? ຮະ? ບໍ່ ແຄ່ເຂົາຢາກກິນ. ບໍ່ ຕິດຊື່ໆ. ໂດຍ. ຄືວ່າເປັນໄຂ້. ອໍ ດີແລ້ວເນາະ. ໂດຍ. ທາງນີ້ເດ້ສະ? ໂອ້ ທາງນັ້ນເປັນໄຂ້ບໍ່ນະກະ? ຮະ? ດີແລ້ວບໍ່ ຫຼືວ່າຍັງ? ດີແລ້ວ. ພີ່ນ້ອງເອີຍ ອັນນີ້ຕົງ ພີ່ນ້ອງເອີຍ. ອັນນີ້ກະເພື່ອຊິແລ້ວນີ້ກະໜ້າຈະເປັນມື້ອື່ນພຸ້ນ ພີ່ນ້ອງເອີຍ. ເພິ່ນກະຊິມຸງວ່າຊິໄດ້ ໄຜຫຍ້າມຸງກໍໄດ້ ຖ້າບໍ່ພໍສັງກະສີກະຊິຊ່ອຍເງິນທີ່ເຫຼືອນີ້ເດີ ຊິເອົາບໍ່? ແຕ່ວ່າເຈົ້າຄິດວ່າຢາກໄດ້ສັງກະສີກໍຊິຊື້ມາໃຫ້. ເຂົາວ່າຊິເກາະມາອີກ ແລ້ວກໍເຮັດຫ້ອງອີກຕົງນີ້ນີ້. ບໍ່ຮອດ 10 ຟຸດກໍໄດ້ ອັນນີ້ກໍປະມານ 9 ຟຸດ. ຫຼືວ່າຫ້ອງນີ້ແບບຊີ້ກໍໄດ້ ຫ້ອງນີ້ບໍ່? 9 ຟຸດ 6 ຟຸດພໍດີ 7 ຟຸດ 7 ຟຸດເນາະ. 7 ຟຸດ. ເກາະມາພີ້ເນາະ ກະພໍດີ ຈຸເຈົ້າວາງແຜນເຮັດຫ້ອງເດີ ເຮັດໃຫ້ມັນໄດ້ສາມຫ້ອງເດີ ຫ້ອງເຈົ້າກັບເມຍແດ່ເດີ ແລ້ວກໍຫ້ອງພໍ່ນະ ອັນພໍ່ຊຸມເຈົ້າກັບແມ່ກັບນ້ອງ ແລ້ວກໍຫ້ອງອັນນ່າເດັກນ້ອຍອີກເດີ ຫ້ອງຜູ້ສາວນີ້ກຳລັງຂຶ້ນໃໝ່ນີ້ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານນ້ອງໄກ່ທອງຄືເກົ່າເນາະ. ປາດ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ພາກັນເຮັດຫຍັງອັນນີ້ຫາ? ຍັງໜາວຢູ່ບໍ່? ໂດຍ. ແມ່ນບໍ່ ຄືວ່າອາກາດຮ້ອນໆໃນມື້ນີ້? ບໍ່ໄດ້ໜາວ ໜາວ ຄືໜາວ ເນາະ ຍັງໜາວຢູ່ເນາະ. ພາກັນເຮັດຫຍັງກິນອັນນີ້ຫາ? ບັນຍາກາດຕອນຄ່ຳ ບໍ່ໄດ້ມີ ໂອ້ ເປັນໄຂ້ດີແລ້ວ. ໂດຍ. ອໍ ດີແລ້ວ. ອັນນີ້ເດ້ສະ ເປັນໄຂ້ບໍ່ລູກ? ເປັນໄຂ້ບໍ່ເຈົ້າ? ຮະ? ບໍ່ ແຄ່ເຂົາຢາກກິນ. ບໍ່ ຕິດຊື່ໆ. ໂດຍ. ຄືວ່າເປັນໄຂ້. ອໍ ດີແລ້ວເນາະ. ໂດຍ. ທາງນີ້ເດ້ສະ? ໂອ້ ທາງນັ້ນເປັນໄຂ້ບໍ່ນະກະ? ຮະ? ດີແລ້ວບໍ່ ຫຼືວ່າຍັງ? ດີແລ້ວ ແຄ່ເປັນຫົວ. ອັນນີ້ເດ້ສະ ເປັນຫຍັງນະ? ເປັນໄຂ້. ອໍ ເປັນຄົນຢືນເບິ່ງນີ້ ຢືນເບິ່ງຄົນເປັນໄຂ້. ອໍ ມາຊ່ອຍວຽກບໍ່? ໂດຍ. ມາຊ່ອຍວຽກອັນນີ້ເນາະ ເປັນພີ່ນ້ອງກັນບໍ່? ເປັນພີ່ນ້ອງກັນບໍ່ ຊຸມເຈົ້ານີ້ນະ? ລູກພີ່ລູກນ້ອງກັນນີ້ເນາະ. ໂອ້ ກໍເລີຍມາຊ່ອຍວຽກມື້ນີ້ເນາະ ຍໍກະຕ໊ອບໃໝ່ເນາະ ຍໍກະຕ໊ອບໃໝ່ ທາງນ້ອງປຸ້ຍ ນ້ອງນາງບໍ່? ໂດຍ. ນ້ອງນາງໄກ່ທອງ ເປັນແນວໃດ? ກິນເຂົ້າກິນນ້ຳແລ້ວບໍ່? ໂດຍ. ກິນກັບຫຍັງມື້ນີ້ຮະ? ກັບປາ. ປາ. ໂດຍ. ໂອ້ ໄປໄດ້ປາມາແຕ່ໃສນະ? ຊື້. ຊື້ມາອັນນີ້ນະ ມາຫາກິນຍົກເຮືອນນີ້ບໍ່? ໂດຍ. ອ້າວ ພີ່ນ້ອງເອີຍ ຕັດພາບມາຢູ່ທາງອັນສ້າງເຮືອນເພິ່ນ. ໂອ້ ບາດນີ້ຕອກແລ້ວບາດນີ້ເນາະ ຕອກເຊັນແລ້ວ ຄືຕົງເນາະ ບາດນີ້ເພິ່ນຊິໃສ່ຕົງແລ້ວບາດນີ້. ໃສ່ຕົງ. ພີ່ນ້ອງ ໃສ່ຕົງນະ. ຄືວ່າເພິ່ນຮື້ໃໝ່ເບິດ ພີ່ນ້ອງເອີຍເນາະ. ຮື້ໃໝ່ມາ ຕ້ອງມາອັນນີ້ໃໝ່ ພີ່ນ້ອງເອີຍ. ຕ້ອງມາໃສ່ໄມ້ໃໝ່. ອັນນີ້ຕົງ ພີ່ນ້ອງເອີຍ. ອັນນີ້ກະເພື່ອຊິແລ້ວນີ້ກະໜ້າຈະເປັນມື້ອື່ນ ພີ່ນ້ອງເອີຍ. ເພິ່ນກະເຮັດເຜື່ອໄວ້ເນາະ ເຜື່ອເຮືອນຊິແລ້ວເນາະ ເຜື່ອຂ້າງໜ້າເນາະ ເຮືອນເພິ່ນ. ແຕ່ເຮົາຊິສອບຖາມທາງແມ່ນ້ອງ ອັນນ່າ ໄກ່ທອງອີກເນາະ. ສະບາຍດີເດີ. ສະບາຍດີ. ອັນນ່າ ເລື່ອງເຮືອນຂອງຊຸມເຈົ້ານີ້ ທາງບ່າວພອນເພິ່ນວ່າຈັ່ງໃດ ມີງົບຢູ່ບໍ່ເຂົ້າມາ? ໂດຍ. ເພິ່ນວ່າຊິເຮັດຫຍັງແດ່ໃຫ້ບ່າວພອນຫັ້ນນະ? ແຕ່ວ່າຜູ້ໃດມັນບໍ່ຍຸບກະຊິຊື້ໃຫ້ມັນຍຸບ. ອໍ ໃນເຮືອນຂອງເຈົ້ານີ້ໃດ? ໂດຍ. ໂອ້ ແຕ່ບໍ່ຮູ້ວ່າເພິ່ນມີງົບເທົ່າໃດເນາະ. ໂດຍ. ແຕ່ວ່າໃນສ່ວນຂອງອັນນີ້ກະເຮັດຊົ່ວຄາວກ່ອນເນາະ. ໂດຍ. ກະອາດຊິເຮັດເປັນອະນາຄົດຕໍ່ໄປ ຖ້າເກີດວ່າໄດ້ເຮືອນ ຊຸມເຈົ້າໄດ້ຂຶ້ນເຮືອນໃຫຍ່ເນາະ. ໂດຍ ໂດຍ. ກະເຮັດເປັນເຮືອນຄົວເຮືອນອີ່ຫຍັງກະໄດ້ເນາະ. ໂດຍ ໂດຍ. ເລື່ອງມັນຫຼາຍຄົນມານອນນີ້ກະໄດ້ ເຮັດດີແດ່ເນາະ. ໂດຍ ໂດຍ. ມັນກະເຜື່ອ ອັນນ່າ ໄວ້ເຄື່ອງໄວ້ຂອງເນາະ. ໂດຍ. ຖ້າມີເຂົ້າມີນ້ຳເນາະ ເອົາໄວ້ນີ້. ໂດຍ ໂດຍ. ເນາະ ພີ່ນ້ອງເອີຍ ເຜື່ອອະນາຄົດເພິ່ນລູກຫຼາຍ ພີ່ນ້ອງເອີຍເນາະ ໄດ້ສະມາຊິກໃໝ່ອີກຄົນໜຶ່ງເນາະ. ໂດຍ. ໂອ້ ໂທ້ ພີ່ນ້ອງເອີຍ ຄ່ອນຂ້າງຈະລຳບາກແດ່ແຫຼະເນາະ. ໂດຍ ໂດຍ. ໄດ້ມາໃໝ່ອີກ ພີ່ນ້ອງ ກະເປັນຜູ້ຊາຍເນາະ. ໂດຍ. ເດັກນ້ອຍ ນີ້ແຫຼະນີ້ ເລັ່ງມືໃຫ້ມັນທັນແດ່ເດີ. ໂດຍ ໂດຍ. ຂ້ອຍຢ້ານຝົນຕົກ ຢ້ານມັນຮຳຊຸມເຈົ້າໄດ໋ນີ້. ຖ້າຝົນຕົກນີ້ບໍ່ທັນໄດ໋ນີ້ເນາະ. ໂດຍ. ປຽກອີກໄດ໋ນະ ເຂົ້າຂອງເນາະ. ໂດຍ. ຂະໜາດຍ້າຍມາແຕ່ມື້ແລກກະຍັງປຽກເລີຍເນາະ. ໂດຍ ໂດຍ. ສອງສາມມື້ນີ້ມາກະຍາກນຳອັນຜູ້ຄ້ອນລູກໃໝ່ນີ້ແຫຼະເນາະ. ໂດຍ. ນຳລູກໃພ້ຊັ້ນຊະ. ໂດຍ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະຄວາມລຳບາກ ພີ່ນ້ອງເອີຍ. ວ່າຊິເຮັດຕັ້ງແຕ່ມື້ເອົາໄມ້ມາ ເພິ່ນກະບໍ່ມີເວລາເຮັດເນາະ. ໂດຍ ໂດຍ. ອົດເອົາກ່ອນເດີ. ໂດຍ. ສົງສານມັນແລ້ວເນາະ. ອັນນີ້ກະທາງຜູ້ໃຫຍ່ເພິ່ນກະເບິ່ງຊຸມເຈົ້າຢູ່ ຜູ້ທີ່ຊ່ວຍເຫຼືອເງິນກະເພິ່ນກະຢາກໃຫ້ເຮັດວ່າຊີ້ລະເດີ. ໂດຍ ໂດຍ ໂດຍ. ຢາກເຫັນຊຸມເຈົ້າມີບ່ອນກະຕ໊ອບຢູ່ຊົ່ວຄາວ ໃຫ້ມັນໝັ້ນຄົງແດ່. ໂດຍ. ຊົ່ວຄາວກະມັນໝັ້ນຄົງກະຍັງໄຄ ເພື່ອເຮົາຊິເຮັດເຮືອນນັ້ນໃຫຍ່ແລ້ວນີ້ ງົບປະມານມັນຄ່ອນຂ້າງຈະຫຼາຍເນາະ. ໂດຍ ໂດຍ ໂດຍ. ເນາະ ບໍ່ຮູ້ວ່າທາງບ່າວນ້ອຍບ່າວພອນມີຫຍັງແດ່ມາສົມທົບເນາະ. ທາງວາລາກະມີແຕ່ທໍ່ນີ້ແຫຼະເນາະ ແລ້ວກະເງິນໃນສ່ວນອີກທີ່ເຫຼືອເດີ ເງິນທີ່ເຫຼືອກະຍັງອີກລ້ານໜຶ່ງ ຄັນບໍ່ພໍອັນສັງກະສີ ເຮົາກະຊິຊື້ໃຫ້ ມື້ອື່ນຊິມາອັບເດດໃໝ່ເດີ. ໂດຍ ໂດຍ ໂດຍ. ຖ້າມັນເຫຼືອຈາກຫັ້ນ ຈັ່ງຊິໄປຊື້ແນວຈຳເປັນໄວ້ໃນຄອບຄົວເຮືອນຊານເຈົ້າເນາະ. ໂດຍ. ເຮົາກະຊິຊື້ໃຫ້ມັນເບິດເນາະ ພີ່ນ້ອງເນາະ ແລ້ວເຮົາກະຊິບອກເພິ່ນໄປໃນຄລິບຫັ້ນແຫຼະ ຫຼືວ່າຊິໂທບອກເພິ່ນອີກທີໜຶ່ງເດີ. ໂດຍ ໂດຍ. ທາງເຈົ້າຂອງເງິນກະໄດ້ເນາະ ເພິ່ນກະຊ່ອຍມາທັງເບິດນະ 300 ຫຼຽນເນາະ. ໂດຍ. ມັນ 6 ລ້ານ ພີ່ນ້ອງເອີຍເນາະ ແລ້ວກະອີກອັນ 30 ຫຼຽນ ເພິ່ນກະໃຫ້ທາງອັນບ່າວຫຼ້າເດີ. ໂດຍ ໂດຍ. ຄ່າໃຊ້ຈ່າຍໃນການເດີນທາງວ່າຊີ້ແຫຼະ ມູກນ້ຳມັນເນາະ. ໂດຍ ໂດຍ. ຊື້ຢູ່ຊື້ກິນ ພີ່ນ້ອງເອີຍ. ຂອບບຸນຂອບຄຸນທາງອ້າຍ ແລະ ເອື້ອຍເພິ່ນຢູ່ທາງອາເມລິກາ ພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ຊ່ອຍແຕ່ຊຸມເຈົ້າ ເພິ່ນກະຊ່ອຍເຫຼືອທາງສາຍບຸນນຳແດ່ ພີ່ນ້ອງເອີຍເນາະ. ຄ່າໃຊ້ຈ່າຍເນາະ ຄຳວ່າທາງເຮົາກະ ຄຳວ່າຊິອາໄສແຕ່ເງິນເດືອນມັນກະບໍ່ຫຼາຍ ພີ່ນ້ອງເອີຍເນາະ. ຖ້າເຮົາອັນອາໄສເງິນເດືອນກະບໍ່ຈົບເດືອນເດີ. ໂດຍ. ຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ ທີ່ເຮົາຕ້ອງເວົ້າແບບນີ້ກະເນາະ ກະເພິ່ນກະຊ່ອຍເຫຼືອເຮົາອີ່ຫຼີ ພີ່ນ້ອງເອີຍເນາະ. ກະໄດ້ຢູ່ໄດ້ກິນໄດ້ອາໄສນຳເພິ່ນເນາະ ຜູ້ໃຫຍ່ທຸກໆທ່ານທີ່ວ່າເພິ່ນຜ່ານບ່າວຫຼ້າມາ ເພິ່ນກະຊ່ອຍເນາະ ໃນຄ່າຢູ່ຄ່າກິນເນາະ. ຈັກຊິເຮັດຈັ່ງໃດກະຕ້ອງຂອບບຸນຂອບຄຸນເດີເນາະ ຜູ້ໃຫຍ່ໃຈດີທຸກໆທ່ານທີ່ຜ່ານທາງຊ່ອງບ່າວຫຼ້າ ແລ້ວກະຜ່ານຫຼາຍໆຊ່ອງເນາະ ຜ່ານທາງອັນບ່າວນ້ອຍບ່າວພອນ ພີ່ນ້ອງ ໃນທີມງານເຮົາກະດີມົກດີໃຈ ພີ່ນ້ອງເອີຍ. ຖ້າມີງົບເຂົ້າມາອີກກະໄດ້ ມາຊ່ອຍເຫຼືອຊຸມເພິ່ນນີ້ກະໄດ້ ທາງບ່າວຫຼ້າກະດີມົກດີໃຈ ຢາກໃຫ້ຊຸມເພິ່ນມີບ່ອນຢູ່ອາໄສທີ່ມັນ ອັນນ່າ ຢູ່ໄດ້ໝັ້ນແກ່ນແດ່ ພີ່ນ້ອງເອີຍເນາະ. ການໃນເລື່ອງຂອງເຮືອນເນາະ ພີ່ນ້ອງເອີຍ ນີ້ ເພິ່ນກະມີເສົາເກົ່າ ມີຫຍັງແຫຼະເນາະ ຄ່ອນຂ້າງຈະຂາດເສົາໜຶ່ງແຫຼະ ແຕ່ເລື່ອງໄມ້ບໍ່ຮູ້ວ່າມັນຂາດຫຍັງແດ່ເນາະ ເຮົາຕ້ອງສອບຖາມເພິ່ນອີກທີໜຶ່ງເນາະ. ແຕ່ວ່າທາງບ່າວຫຼ້າກະບໍ່ມີງົບດອກ ພີ່ນ້ອງເອີຍ ຊິໄດ້ຊື້ໄມ້ເສີມໃຫ້ເພິ່ນເນາະ ມັນກະເບິດເທົ່ານີ້ເນາະ. ຖ້າໃຜເຫັນໃຈ ຫຼືວ່າຢາກຊ່ອຍເຫຼືອຄອບຄົວນີ້ກະຍິນດີ ພີ່ນ້ອງເອີຍເນາະ ຕິດຕໍ່ເຂົ້າມາ ຍິນດີເປັນສະພານບຸນໃຫ້ເນາະ ຂໍໃຫ້ເພິ່ນໄດ້ມີເຮືອນມີຊານຢູ່ ພີ່ນ້ອງເອີຍເນາະ. ໂງ່ມາທາງນີ້ກໍ ໂອ້ຍ ຊິແລ້ວແຫຼະພີ່ນ້ອງເອີຍ ບາດນີ້ ເພິ່ນຕອກແອວຕອກຫຍັງຮຽບຮ້ອຍເບິດແລ້ວເນາະ. ເຊິ່ງກໍຊ່ອຍກັນເຕັມທີ່ເລີຍພີ່ນ້ອງ. ຖືວ່າແຂງແຮງເຕີບແລ້ວບາດນີ້ເນາະ. ນີ້ ອັນນີ້ ທາງນີ້ກໍຊິເຮັດຫ້ອງບໍ່ນີ້? ເກາະອອກມາອີກເນາະ ຊິເຮັດບໍ່ນີ້? ຊິມຸງວ່າຊິໄດ້ ພະຍາຍາມມຸງກໍໄດ້ ຖ້າບໍ່ພໍສັງກະສີກໍຊິຊ່ອຍເງິນທີ່ເຫຼືອນີ້ເດີ. ຊິເອົາບໍ່? ແຕ່ວ່າເຈົ້າຄິດວ່າຢາກໄດ້ສັງກະສີກໍຊິຊື້ມາໃຫ້. ເຂົາວ່າຊິເກາະມາອີກ ແລ້ວກໍເຮັດຫ້ອງອີກຕົວນີ້ນີ້. ບໍ່ຮອດ 10 ຟຸດກໍໄດ້ ອັນນີ້ກໍປະມານ 9 ຟຸດ. ຫຼືວ່າຫ້ອງນີ້ແບບຊີ້ກໍໄດ້ ຫ້ອງນີ້ບໍ່? 9 ຟຸດ 6 ຟຸດ ພໍດີ 7 ຟຸດຫຼື 8 ຟຸດ 7 ຟຸດເນາະ. ເກາະມາພີ້ເນາະ. ນ້ຳມັນອອກໄປພຸ້ນເລີຍ. ນ້ຳມັນຕົກ. ເອົາ ໃຫ້ທຸກເຈົ້າເຮັດແບບມາກ່ອນເດີ ແລ້ວໄລ່ສັງກະສີເບິ່ງວ່າຈັກແຜ່ນ ຊິໃຊ້ເງິນໃນຈຳນວນທີ່ເຫຼືອເດີ ຊິຊື້ໃຫ້ເດີ. ເອົາ ເຮັດໄປໂລດຊະ ກະພໍດີ ຈຸເຈົ້າວາງແຜນເຮັດຫ້ອງເດີ ເຮັດໃຫ້ມັນໄດ້ສາມຫ້ອງເດີ. ຫ້ອງເຈົ້າກັບເມຍແດ່ເດີ ແລ້ວກໍຫ້ອງພໍ່ນະ ອັນພໍ່ຊຸເຈົ້າກັບແມ່ກັບນ້ອງ ແລ້ວກໍຫ້ອງອັນນ່າເດັກນ້ອຍອີກເດີ ຫ້ອງຜູ້ສາວນີ້ກຳລັງຂຶ້ນໃໝ່ນີ້ເນາະ ຫ້ອງນ້ອງປຸ້ຍກັບນ້ອງອັນນ່າ ນ້ອງນາງເນາະ ແລ້ວກໍນ້ອງອີ່ຫຍັງ ນ້ອງພອນເດີ ສາມຄົນອີກ ເຮັດສາມຫ້ອງເດີ ຖ້າຝາແຖບນີ້ເກັບໃສ່ເບິດເລີຍ ຝາແຖບທີ່ຂ້ອຍຊື້ມາໃຫ້ຫັ້ນເດີ ໃສ່ແລ້ວກໍຂັ້ນຫ້ອງໃຫ້ເຂົາຮຽບຮ້ອຍເດີ. ນີ້ຕົວນີ້ກໍຊິມ້າງ ມ້າງແລ້ວໃສ່ຂັ້ນຫ້ອງໃຫ້ເຂົາເດີ. ບໍ່ ພຸ້ນ ນ້ອງໆກໍຊ່ອຍກັນ ພີ່ນ້ອງເອີຍ ຊ່ອຍກັນດີຂະໜາດ. ຖົມແລ້ວບາດນີ້ ຖົມເລີຍ. ອັນນີ້ເປັນອັນທາງນ້ອງ ແມ່ນ້ອງໄກ່ທອງ ພີ່ນ້ອງເອີຍ ເພິ່ນກໍມາຊ່ອຍ ພີ່ນ້ອງເອີຍ. ຊ່າງເພິ່ນວາງແຜນ ພີ່ນ້ອງ ສຽງດັງປານໃດເນາະ. ແນວໃດນີ້ ຖຽງກັນແນວໃດບາດນີ້? ຮະ? ວ່າແນວໃດ? ອອກແຜນຈັ່ງໃດບາດນີ້? ຍັງບໍ່ຄົບອັນນັ້ນໄມ້ ປົກກະຕິໃສ່ເສັ້ນໜຶ່ງເຖິງ ໃສ່ກາງ ຕົງກາງນັ້ນບໍ່ຄົບໄມ້ ກໍເລີຍໃສ່ ບໍ່ມີໄມ້ນະ ກໍເລີຍໃສ່ແຕ່ສອງ ແຕ່ ສອງ ສອງເສັ້ນ. ໂດຍ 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 ເນາະ ເຮົາກໍບໍ່ຄິດວ່າເພິ່ນຊິເອົາມາໃສ່ທາງລ່າງເນາະ ເຮົາຄິດວ່າເພິ່ນອາດຊິມາ ບໍ່ໄດ້ຮື້ຕອນທາງລ່າງຫັ້ນນະ ເພິ່ນຮື້ໃໝ່ເບິດເນາະ. ເຮົາກໍສັ່ງມາແຕ່ໂຄງຫຼັງຄາເນາະພີ່ນ້ອງ ກໍເລີຍ ອັນນີ້ມັນຈາງອອກເດ້ ເຮົາບໍ່ໄດ້ໃສ່ເສັ້ນ. ຂໍໂທດຂໍອະໄພນຳພີ່ນ້ອງ ສັ່ງມາແຕ່ໂຄງຫຼັງຄາ. ເອົາ ພີ່ນ້ອງ ກົງແລ້ວເຫັນບໍ່? ຄັນເຮົາເຈາະລົງມາເສັ້ນໃຫ້ດຶງເອົາມືເຈະ ອັນນີ້ກໍແໜ້ນຂະໜາດເນາະ ນີ້ພີ່ນ້ອງເອີຍ ແໜ້ນອີ່ຫຼີ ບໍ່ຕີງເລີຍເນາະ. ພີ່ນ້ອງເອີຍ ແມ່ນ້ອງໄກ່ທອງກໍຊ່ວຍກັນຖົມເນາະ. ອໍ ສຸດຍອດເລີຍພີ່ນ້ອງ. ອັນນີ້ໄມ້ເພິ່ນຊິໃສ່ພີ່ນ້ອງ ອັນນີ້ເປັນໄມ້ເຊັ່ນເນາະ. ວາງແຜນກັນຢູ່ພີ່ນ້ອງ. ຕອກເຂົ້າປູນ. ອັນນີ້ກະຊຸມເພິ່ນພາກັນເຮັດກັນເອງພີ່ນ້ອງເອີຍເນາະ ທັງລູກແລ້ວກະພໍ່ເນາະພີ່ນ້ອງເນາະ. ຊຸມເພິ່ນກະເຮັດເປັນພີ່ນ້ອງເອີຍ ຊ່ວຍເຫຼືອໄປກະ ເພິ່ນຂະຫຍັນພີ່ນ້ອງເອີຍ ຄອບຄົວນີ້ເນາະ ກະບໍ່ໄດ້ຈ້າງຊ່າງຈັກເມັດພີ່ນ້ອງເອີຍ ຊຸມເພິ່ນເຮັດກັນເອງ ກະຖືວ່າຂະຫຍັນຈິງໆ ຍອມຮັບພີ່ນ້ອງເອີຍ. ຍອມຮັບວ່າຊຸມເພິ່ນຢາກໄດ້ຢາກມີອີ່ຫຼີພີ່ນ້ອງເອີຍເນາະ. ໂຊເລກັນຢູ່ພີ່ນ້ອງ. ຜູ້ເລີຍເມຍນະ ແລ້ວກໍແສງນະ. ក្លោះជឿទៅបើ ក្លោះជឿ ក្លោះນີ້ជឿ ຄືຢູ່ເລື່ອງນີ້ ຖ້າດັກໄປຢັນເນາະ. ໃຫ້ກວາດເນາະ. ຕໍ່ແລ້ວບາດນີ້ເນາະ ສ່ວນຫຼາຍເປັນໄມ້ກົມວ່າຊີ້ເນາະ. ແຕ່ກ່ອນເຮົາບໍ່ມີໄມ້ ເຮົາກໍໄປຫາຕັດເອົາໄມ້ໃນປ່າມາເຮັດວ່າຊີ້ເນາະ. ໂດຍ ໂດຍ. ອັນນີ້ໄມ້ເຮືອນເກົ່າຊຸມເຈົ້າເນາະ. ໂດຍ ໂດຍ ໂດຍ. ໂອ້ ມັນກໍຊິເປັນສະພາບນີ້ພີ່ນ້ອງເນາະ. ອັນນີ້ເຊັນແນ່ນອນນີ້ ກາຍກາດໄປຊີ້. ພີ່ນ້ອງເອີຍ ຊິຕອກແປ້ນຈັ່ງໃດບາດນີ້? ແປ້ນນີ້ກໍຊິເອົາເປັນແປ້ນເກົ່າເຮົາແຕ່ກີ້ຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ອໍ ແມ່ນ ຄຳວ່າສັ່ງມານີ້ກໍຊິເບິດຢູ່ ຖ້າແປ້ນປູແທ້ໆ ພີ່ນ້ອງເອີຍ ຊິເບິດຢູ່ປະມານ 4 ລ້ານພຸ້ນເດ້ ມຸງປະມານນີ້ເນາະພີ່ນ້ອງເນາະ ຂະໜາດນີ້. ແຕ່ເພິ່ນອາໄສໄມ້ໂຕນີ້ເນາະ ເພິ່ນເຮັດ ພີ່ນ້ອງເອີຍ ໄມ້ແປ້ນເກົ່າເພິ່ນ ແປ້ນເຮືອນເກົ່າເພິ່ນແຕ່ກີ້ ພີ່ນ້ອງເອີຍ ນີ້ ແປ້ນກິດໆຂາດໆ ຊິເກັບໃສ່ເນາະ. ນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າໄມ້ກໍໄມ້ເສີມ ພີ່ນ້ອງເອີຍ ໂຄງຫຼັງຄາທີ່ວ່າລະສັ່ງມາເນາະ ທາງຜູ້ໃຫຍ່ໃຈດີເພິ່ນສັ່ງໃຫ້ ພີ່ນ້ອງເອີຍເນາະ. ເອົາມາເບິ່ງນຳເພິ່ນນີ້ແຫຼະ ກໍຊິປະມານນີ້. ມາປ້ຳນະ ກະຖາງ ແຕ່ເອົາຊິຕຸຍກໍ ເອົາຊິຕຸຍຊິແຍ່ ໄປຢືມບໍ່ ໄປຢືມບໍ່ ໄປຢືມຄັນຕີແນ່ ໜ້າຕາໃຈຕາເບິ່ງ ຢາກຊິຕຸຍກິນເອີຍ ໜູຫຼາຍ ຕາໃຈ ຕາໃຈຕາເບິ່ງເນາະ. ໂອ້ ເຮຍຕາໃຈ ເຮຍປະແມ່ນນີ້ ເຮຍນະລະບວຍນະ ດູແຄ່ນີ້ ບລາບລາບລາ ປະດອງເກົ່າ ເພື່ອໄອ້ເບິ່ນກະ ຊ່ວຍນັ້ນນະ ຕາໄປບ້ານ ນີ້ນະ ນອນແກນອນລະໃນຕາບໍ່ຈຸ ເປັນໃດປຸ້ຍ ນ້ຳບາດານໃສແລ້ວບໍ່? ໂດຍ ອັນນ່າ ສູບເບິ່ງດູຫາ. ໂອ້ ຄັກແລ້ວບັດນີ້ພີ່ນ້ອງເອີຍ. ໂອ້ ໃສແລ້ວໄດ໋ພີ່ນ້ອງເອີຍ. ອໍ ຈາງບໍ່ນ້ຳນີ້ນີ້? ໂດຍ. ຈາງບໍ່? ໂດຍ. ອໍ ຄິດວ່າກິນໄດ້ ເຮົາເບິ່ງ ຊິລອງຊີມເບິ່ງພີ່ນ້ອງ. ເອົາປາກໂຕ່ງເລີຍພີ່ນ້ອງເອີຍ. ຈາງບໍ່? ຈາງພີ່ນ້ອງເອີຍ ເປັນນ້ຳອີ່ຫຍັງກໍບໍ່ຮູ້ເອີຍ ຈາງເນາະ. ນີ້ພີ່ນ້ອງເອີຍ ອັນນີ້ຊິອາບບໍ່? ໂດຍ. ອາບໄດ້ເນາະ ນ້ຳເນາະ. ອາບໄດ້. ກິນໄດ້ອີກ ເພິ່ນວ່າກິນໄດ້ອີກ ເພິ່ນວ່າ. ຫາກບາງຄົນກໍບໍ່ມັກພີ່ນ້ອງເອີຍ ບາງຄົນກໍບໍ່ມີນ້ຳມັນກໍກິນໄດ້ ມັນກິນບໍ່ຄ່ອຍແລ້ວ ນ້ຳມັນຈາງພີ່ນ້ອງເອີຍ. ນີ້ ເພິ່ນກໍໃສ່ຕົງເຂົ້າໄປແລ້ວພີ່ນ້ອງເອີຍ ຕົງຊິປູແປ້ນເນາະ. ພີ່ນ້ອງເອີຍ 5 ເຊັນ ສະເໝີກໍເຮັດຮຽບຮ້ອຍເນາະ. ມວຍເລາະ ຫຍັງ ມວຍລອງ ມວຍເດີ ມວຍລອງ ເວົ້າບໍ່ເປັນດອກ ຄືຫຍັງວະ? ເຫຼົ້າ ກິນເຫຼົ້າ ເຫຼົ້າ ບໍ່ແມ່ນ ເຫຼົ້າ ອັນເຂົາກິນເຫຼົ້ານີ້ເຂົາວ່າຈັ່ງໃດ? ມວຍເຫຼົ້າ ເອົາ ຢູ່ດີ ມວຍບຣອງ ໂອ້ ມວຍບຣອງເນາະພີ່ນ້ອງ. ເຫຼົ້າ ຈຳປັບເລີຍເນາະ. ເອົາ ພໍແລ້ວ. ບໍ່ ມັນເຂົ້າ ມັນເຂົ້າແລ້ວເຄິ່ງ. ແໜ້ນ ແໜ້ນຂະໜາດເນາະ. ເຂົ້າສຸດເລີຍຍາວ. ປົກກະຕິມັນບໍ່ຂະໜາດ. ໂອ້ ໄມ້ແກ່ນໆຍັງເຂົ້າເລີຍເນາະ. ເກັ່ງວ່ະ. ສ້າງເຮືອນເນາະ ເຮັດເອງພີ່ນ້ອງເອີຍ. ຄັກໆໆໆ ຕົງ ເຂົາເຮັດ ເຂົາຊິກາຍຕົງເນາະ ຕົງເຮືອນພີ່ນ້ອງເອີຍ. ກະແມ່ນຢູ່ວ່າຕົງ ແຕ່ໄມ້ອີສານເຂົາເຮັດນີ້ນະ. ໄມ້ນະ ຈະລວດມີອີກ ຈັກແລ້ວ ຮູ້ໄມ້. ຈະລວດມີອີກ. ພີ່ນ້ອງ. ຮູ້ສຶກວ່າອາກາດຈະປ່ຽນແປງໃໝ່ອີກຄັ້ງໜຶ່ງພີ່ນ້ອງເອີຍເນາະ. ຄຶ້ມຟ້າຄຶ້ມຝົນມາ ໂອ້ ເປັນຫ່ວງພີ່ນ້ອງເອີຍເນາະ. ຖ້າເກີດວ່າຝົນຕົກມານີ້ບໍ່ມີບ່ອນຢູ່ພີ່ນ້ອງເອີຍນີ້ເນາະ. ຊຸມເພິ່ນກຳລັງເລີ່ມເຮັດເນາະນີ້. ໂອ້ ຫົດຜັກບາດນີ້ເນາະ. ອໍ ເຈົ້າສູບນ້ຳນະມາຫົດຜັກນີ້ເນາະ. ໂອ້ ດີເລີຍວ່ະພີ່ນ້ອງເອີຍ ນ້ອງປຸ້ຍ ຄັກເນາະ. ຂະຫຍັນດີພີ່ນ້ອງເອີຍ ຕ້ອງແບບນີ້ພີ່ນ້ອງເອີຍ. ໂອ້ ຫຼາຍບວຍເຕີບໄດ໋ນີ້ເນາະ. ໂດຍ. ພີ່ນ້ອງເອີຍ ຊື້ບົວມາໃຫ້ເພິ່ນກໍຄຸ້ມຄ່າ ຫາບເອົາຫາບແລ້ວກໍມາໃສ່ບົວນີ້ ນີ້ ນີ້ພີ່ນ້ອງເອີຍ. ທັງນ້ອງມຸ້ຍນ້ອງຫຍັງກໍຂະຫຍັນເດ້ພີ່ນ້ອງເອີຍ. ເພິ່ນປູກລົງເບິດແລ້ວນີ້ ໝາກແຕງທີ່ຊື້ມາໃຫ້ເພິ່ນພີ່ນ້ອງເອີຍນີ້. ນີ້ຄຸ້ມໝາກແຕງ ປູກເບິດແລ້ວພີ່ນ້ອງເອີຍນີ້. ໂອ້ ຄອບຄົວນີ້ຂະຫຍັນອີ່ຫຼີພີ່ນ້ອງເອີຍ. ເພິ່ນຍັງຄາເຮັດເຮືອນເນາະມື້ນີ້ເນາະ. ຖ້າບໍ່ຄາເຮັດເຮືອນເພິ່ນກໍຊິເຮັດຮົ້ວໃຫ້ມັນແລ້ວເລີຍນີ້ ນີ້ເນາະ ເນາະ. ກໍຖືວ່າສຸດຍອດເລີຍພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງເອີຍເນາະ. ຄລິບນີ້ບ່າວຫຼ້າກະຊິຂໍຕົວລ່ຳລາໄປກ່ອນເນາະພີ່ນ້ອງເນາະ. ຝາກໄປຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບລົງກ່ອນເນາະ. ມາອັບເດດລະມາເບິ່ງຊຸມເພິ່ນເຮັດເຮືອນເຮັດຊານເນາະ ຫຼືວ່າເຮັດກະຕ໊ອບບ່ອນຢູ່ອາໄສເນາະ. ກະນີ້ແຫຼະ ເປັນຫ່ວງແຕ່ຕອນຝົນຊິຕົກຫັ້ນລະພີ່ນ້ອງເອີຍ. ຝາກໄປຕິດຕາມຄລິບຕໍ່ໄປເນາະ ມາລຸ້ນນຳກັນວ່າຝົນຊິຕົກບໍ່ເນາະມື້ນີ້ເນາະ. ຖ້າຝົນຕົກເຮົາກໍຈະມາອັບເດດໃຫ້ເບິ່ງອີກທີໜຶ່ງເນາະ. ຖ້າຝົນຕົກເຮົາກະມີຜ້າໃບ ຫຼືວ່າຜ້າບັດເນາະ ຊິໄດ້ມາຊື້ມາໃຫ້ເພິ່ນອີກອັນໜຶ່ງເນາະພີ່ນ້ອງເນາະ. ເອົາ ໂອເຄເນາະ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ຊິປ່ອຍໃຫ້ນ້ອງໆເພິ່ນເຮັດສວນເນາະ ໄປ ທາງນ້ອງມຸ້ຍເພິ່ນກະພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ. ເອົາ ໂອເຄ ບາຍບາຍ.